ອີກແລ້ວ ເຂົ້າທາງຊ້າຍປັບ ອອກປັບ ຖ້ຽວທີ 63 ລາງວັນທີ 1 ເຈົ້າພໍ່ພູໝໍ້ ເຈົ້າພໍ່ພູໝໍ້ ພົບກັບເທບທິດາ ໄຫຼກັບ ໄຫຼກັບ ບ້ານນາທານ ເອົາລູກເອີຍ ຕ່າງຄົນຕ່າງເສຍ ຕ່າງຄົນຕ່າງມີ ຕ່າງຄົນຕ່າງມີ ຈະໄດ້ລອດປອດໄພໄດ້ຫຼືບໍ່ໄດ້ ເຈົ້າພໍ່ພູໝໍ້ ເຈົ້າພໍ່ພູໝໍ້ ລຳດັບໜຶ່ງ ລົບເສຍ ລົບສີ່ ລົບເສຍ ລົບສີ່ ລົບມີ ບໍ່ໄດ້ໃຫ້ຄຳ ຈະໄດ້ລອດປອດໄພໄດ້ຫຼືບໍ່ໄດ້? ໄດ້ບໍ່ໄດ້ ຂ້ອຍກະບໍ່ໄດ້ໜີ ໄດ້ບໍ່ໄດ້ ຂ້ອຍກະບໍ່ໄດ້ຢາກເມືອ ຂ້ອຍເທບທິດາໄຫຼຄຳກະຢາກຢູ່ ຢູ່ຕໍ່ ມື້ອື່ນແຮງຄຶກຄື້ນ ຂ້ອຍບໍ່ໜີ ຂ້ອຍບໍ່ເມືອ ແຕ່ວ່າຂ້ອຍຊິເຂົ້າເສັ້ນໄຊກ່ອນເດີ ເຈົ້າພໍ່ພູໝໍ້ເອີຍ ຂ້ອຍໄປກ່ອນເດີ. ໄປບໍ່ໄກ ໄປບໍ່ໄກ ເມຍມັກດ້ວຍສາຍຕາຫ່ວງເຮືອນ ຍັງສະເໝີກັນ ຍັງສະເໝີກັນ ບອກບໍ່ອອກ ບອກບໍ່ຖືກ ລະຫວ່າງພ້ອມກັນທີໜຶ່ງ ເຈົ້າພໍ່ພູໝໍ້ ເຈົ້າພໍ່ພູໝໍ້ໃນນາມເມືອງມະຫາໄຊ ແລະ ພົບ ບໍ່ໄປບໍ່ພົບ ບໍ່ພົບກັບນາງທິດາໄຫຼຄຳ ນາງທິດາໄຫຼຄຳ ສົ່ງເຂົ້າປະກວດໂດຍບ້ານນາທານ ເມືອງມະຫາໄຊນຳກັນ. ໂອ້ຍ ສອງລຳນີ້ມະຫາໄຊນຳກັນ ເອົາລະໂວ້ຍ ເອົາລະວ່າ ຫົວເຮືອນຍັງເບິ່ງເບິ່ງຢູ່ ເບິ່ງບໍ່ອອກ ເບິ່ງບໍ່ຖືກ ແຕ່ວ່າໄຫຼຄຳ ໜີຂຶ້ນມາແລ້ວ. ວ່າຈັ່ງໃດ ວ່າຈັ່ງໃດ ເຈົ້າພໍ່ພູໝໍ້ ເຈົ້າພໍ່ພູໝໍ້ ລຳດັບທີໜຶ່ງ ລົດບັສລຳນີ້ ລົດສິບລຳສີ່ ໄຫຼຄຳ ຈາກບ້ານນາທານ ພູໝໍ້ ນາທານນີ້ ພູໝໍ້ຈີ ນາທານນີ້ ພູໝໍ້ຈີ ນາທານນີ້ ພູໝໍ້ຈີ ພູໝໍ້ຈີ ນາທານນີ້ ພູໝໍ້ຈີ ນາທານນີ້ ໄຫຼເຂົ້າເສັ້ນໄຊ. ໂອ້ຍ ສຸດຍອດ ສຸດຍອດ ສຸດຍອດ. ຜົນການຕັດສິນອອກມາຢ່າງເປັນທາງການ ຖ້ຽວທີ 63 ມີມາທີ່ສອງລຳ ເຈົ້າ ແລ້ວນັດທີໜຶ່ງ ເຈົ້າພໍ່ພູໝໍ້ ໂດຍ ແລະ ນັດທີສອງ ເທບທິດາໄຫຼຄຳ ບ້ານນາທານ. ເຮືອທີ່ເຂົ້ານັດທີໜຶ່ງໄດ້ເຮືອ ເຮືອ ເທບທິດາໄຫຼຄຳ ບ້ານນາທານ. ເຮືອລຳທີສອງໄດ້ເຮືອ ເຮືອ ເຈົ້າພໍ່ພູໝໍ້. ສຸດຍອດ ສຸດຍອດ. ຂໍສຽງຕົບມືໃຫ້ເຮືອສອງລຳແດ່. ຖືວ່າມື້ທີສອງເຮົານີ້ຖືວ່າຈົບແຂ່ງຂັນມື້ນີ້ເນາະ ມື້ອື່ນແຮງເດືອດເນາະ ໃນຮອບແປດລຳຂອງໂອເພັນ ແລ້ວກໍຮອບສີ່ລຳພາຍໃນ ຮອບສີ່ລຳພາຍໃນ ອັນນັ້ນຍິງແລ້ວກໍຊາຍເນາະ. ເອົາ ສຸດຍອດ ສຸດຍອດ. ໂອ້ ຂອບໃຈ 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 ເພິ່ນເຊຍເຮືອບໍ່ແມ່ນທຳມະດາພີ່ນ້ອງ. ເອົາ ແຈ້ງໃຫ້ອັນທາງເທິງເນາະ ແຈ້ງໃຫ້ບັນດາເຮືອທີ່ເຂົ້າຮອບແປດລຳ ສີ່ລຳ ທັງຍິງແລະຊາຍ ມາຈົກສະຫຼາກນຳຄະນະກຳມະການ. ປັດຈຸບັນນີ້ຫົວໜ້າເຮືອແຕ່ລະລຳ ໂດຍສະເພາະ ແປດລຳ ແປດລຳປະເພດຊາຍເປີດກວ້າງເນາະ 18 ມິຖຸນາ ສາທາ